ຊະຕິ ພູຕານິ ສັບພາເນວະ ສະຫະກະນາ ໂຍກະລັກຂະໂສ ພູໂຕ ຊະພູຕະພະຈະນິງ ປະຈິ. ຂໍຄວາມນອບນ້ອມຂອງຂ້ານ້ອຍ ຈົ່ງມີແດ່ພະລັດຕະນະໄຕ. ຂໍຄວາມຈະເລີນໃນສິນ ງອກງາມໃນທຳ ຈົ່ງບັງເກີດມີແກ່ສັດທາສາທຸຊົນທັງຫຼາຍ. ມື້ນີ້ຄູບາຈະໄດ້ນຳເອົາທຳມະມາຕ້ອນ, ເອົາຄຳສອນມາກ່າວ ໃຫ້ອອກຕົນຍາດໂຍມໄດ້ສະດັບຮັບຟັງກັນ ເນື່ອງໃນວາລະສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ໃນຊ່ວງໃນຮອຍຕໍ່ລະຫວ່າງປີເກົ່າກັບປີໃໝ່ ຄົນເຮົາທັງຫຼາຍກໍຈະໄປຊຸມນຸມກັນ ມ່ວນຊື່ນເຮຮາ ສະຫຼອງກັນຢ່າງມ່ວນ ສະຫຼອງກັນຢ່າງສະໜຸກສະໜານ. ແຕ່ວ່າບາງຄົນມາພິຈາລະນາໃຄ່ຄວນເບິ່ງຕົນເອງວ່າ ໂອ້ ເນາະ ໃນຊ່ວງເວລາມັນລ່ວງເລີຍໄປ ມັນກໍເຮັດໃຫ້ອາຍຸຂອງເຮົາເລີ່ມນັບນ້ອຍຖອຍລົງໄປເລື້ອຍໆ. ເໝືອນດັ່ງທີ່ພຸດທະສຸພາສິດທີ່ຄູບາໄດ້ຍົກຂຶ້ນໃນເບື້ອງຕົ້ນວ່າ ກາໂລຄັດສະຕິ ພູຕານິ ສັບພາເນວະ ສະຫະຕະນາ ການເວລາມັນດູດດື່ມ ກືນກິນສັບພະສັດທັງຫຼາຍ ພ້ອມກະທັ່ງຕົວມັນເອງ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເມື່ອການເວລາມັນລ່ວງເລີຍໄປ ມັນໝູນໄປຕາມໜ້າທີ່ຂອງມັນ, ໃນຂະນະນັ້ນມັນກໍເຮັດໃຫ້ສັບພະສັດທັງຫຼາຍນີ້ ຊີວິດຂອງສັບພະສັດທັງຫຼາຍນີ້ກໍເລີ່ມລົດໜ້ອຍຖອຍລົງໄປ. ອາຍຸທີ່ເຮົາໄດ້ມາ ຄືການເວລາທີ່ເຮົາເສຍໄປ. ອາຍຸນີ້ແປວ່າຄວາມເສື່ອມໄປ ຫຼືວ່າຄວາມສິ້ນໄປຂອງສັງຂານທັງຫຼາຍ. ເປັນຫຍັງຄືຈັ່ງວ່າຊັ້ນ? ເມື່ອຄົນອາຍຸເພີ່ມຂຶ້ນຫຼາຍ ແມ່ນຫຍັງຈະໝົດໄປ ຈະເສື່ອມໄປ? ຮ່າງກາຍຂອງເຮົາ ເມື່ອກ່ອນເສັ້ນຜົມຂອງເຮົານີ້ເຄີຍດົກດຳເປັນມັນຄວັກ, ການເວລາຜ່ານໄປມັນກໍເຮັດໃຫ້ຂາວ ແລ້ວກໍຫຼົ່ນໄປ. ສາຍຕາຂອງເຮົາເມື່ອກ່ອນນີ້ເຄີຍດຳຄົມວາວ, ມັນກໍເຮັດໃຫ້ເປັນຟາງເປັນຝ້າ. ເນື້ອໜັງມັງສາເມື່ອກ່ອນເຄີຍເຕັງຕຶງເໝືອນກັບຜິວແຕງ, ມັນກໍກິນໃຫ້ຍານໂຕ່ງເຕງໄປຕາມການເວລາຂອງມັນ. ແຂ້ວຂອງເຮົານີ້ເຄີຍລຽບງາມເໝືອນກັບລະບຽບມຸກດາ, ມັນກໍກິນໃຫ້ເຫຼືອພຽງແຕ່ເງືອກແດງໆ. ນີ້ແຫຼະ ຄົນເຮົາທັງຫຼາຍ ບໍ່ວ່າຈະເປັນພະມະຫາກະສັດຜູ້ຍິ່ງໃຫຍ່ ຫຼືວ່າເປັນຜູ້ໃຫຍ່ໃໝ່ໂຕທັງຫຼາຍ, ບໍ່ວ່າຈະເປັນຢາຈົກ ເປັນຄົນຂໍທານ, ທຸກຄົນກໍຕ້ອງໄດ້ພົບພໍ້ກັບສິ່ງເຫຼົ່ານີ້ຢ່າງແນ່ນອນ. ບໍ່ມີຜູ້ໃດທີ່ສາມາດທີ່ຈະລ່ວງພົ້ນໄປໄດ້. ເໝືອນດັ່ງທີ່ພະພຸດທະເຈົ້າເພິ່ນຕັດໄວ້ວ່າ ຊະລາທຳໂມຫິ ຊະລັງອະນາຕີໂຕ ເຮົາມີຄວາມແກ່ເປັນທຳມະດາ, ບໍ່ອາດທີ່ຈະລ່ວງພົ້ນຄວາມແກ່ໄປໄດ້. ພະຍາທິທຳໂມຫິ ພະຍາທິງອະນາຕີໂຕ ເນາະ ເຮົາມີຄວາມປ່ວຍໄຂ້ເນາະ ເປັນທຳມະດາ, ບໍ່ອາດທີ່ຈະລ່ວງພົ້ນຈາກຄວາມປ່ວຍໄຂ້ໄປໄດ້. ມະລະນະທຳໂມຫິ ມະລະນັງອະນາຕີໂຕ ເຮົາມີຄວາມຕາຍເປັນທຳມະດາ, ບໍ່ອາດທີ່ຈະລ່ວງພົ້ນຈາກຄວາມຕາຍໄປໄດ້. ນີ້ແຫຼະຊີວິດຂອງເຮົາທີ່ຊື່ວ່າການເວລານີ້ ມັນດູດດື່ມກືນກິນສັບພະສັດທັງຫຼາຍ, ເຮັດໃຫ້ຊີວິດຂອງສັບພະສັດທັງຫຼາຍນະເປັນໄປຢ່າງນີ້. ສ່ວນທີ່ວ່າມັນກືນກິນແມ້ກະທັ່ງຕົວມັນເອງ, ກືນກິນແນວໃດ? ມັນບໍ່ເຮັດໃຫ້ຊີວິດ, ພຽງແຕ່ຊີວິດຂອງສັດທັງຫຼາຍນັ້ນໝົດໄປ, ແຕ່ມັນຍັງເຮັດໃຫ້ຕົວຂອງມັນເອງນັ້ນໝົດໄປຄືກັນ. ຄືແນວໃດ? ຫຼາຍໆວິນາທີເປັນນາທີ, ຫຼາຍໆນາທີນະເປັນຊົ່ວໂມງ, ຫຼາຍໆຊົ່ວໂມງເປັນມື້, ຫຼາຍໆມື້ເປັນເດືອນ, ຫຼາຍໆເດືອນເນຍເປັນປີ, ຫຼາຍໆປີເນຍເປັນທົດສະວັດ, ຫຼາຍໆທົດສະວັດເປັນສະຕະວັດ, ເປັນລຳດັບລຳດັບໄປ. ນີ້ແຫຼະ ຈຶ່ງໃນຄາຖາບົດທຳອິດທີ່ບອກວ່າ ການເວລາຍ່ອມດູດດື່ມກືນກິນສັບພະສັດທັງຫຼາຍ ພ້ອມກະທັ່ງຕົວມັນເອງ. ແລະໃນຕົວທີສອງທີ່ບອກວ່າ ໂຍກາລັກຂະໂສ ພູໂຕ ຊະພູຕະປະຈະນິງປະຈິ ສ່ວນຜູ້ໃດເປັນຜູ້ກິນການ, ຜູ້ນັ້ນຊື່ວ່າເປັນຜູ້ແຜດເຜົາສິ່ງທີ່ເຜົາສັດທັງຫຼາຍ. ຄຳວ່າຜູ້ທີ່ກິນການໃນທີ່ນີ້ຄືໃຜ? ຄືພະອະລະຫັນຕະຂີນາສົບ ຜູ້ທີ່ເຮັດໃຫ້ການປະຕິສົນທິໃນພົບຕໍ່ໄປນັ້ນໃຫ້ໝົດໄປ ໃຫ້ສິ້ນໄປແລ້ວ. ດ້ວຍອະລິຍະມັກ ເພາະວ່າເພິ່ນທຳຮ້າຍຕົວທີ່ເຜົາສັດທັງຫຼາຍ. ແມ່ນຫຍັງຕົວທີ່ເຜົາສັດທັງຫຼາຍ? ຄືລາຄະ ໂທສະ ໂມຫະ ເປັນເຄື່ອງແຜດເຜົາສັບພະສັດທັງຫຼາຍ ເຮັດໃຫ້ສັບພະສັດທັງຫຼາຍນັ້ນ ວົນວຽນວົນວາຍໃນສັງສາລະວັດ ນັບຊາດບໍ່ຖ້ວນ ຕາຍເກີດຕາຍເກີດໃນສັງສາລະວັດນີ້ ກໍເພາະລາຄະນີ້ແຫຼະ ກໍເພາະໂທສະນີ້ແຫຼະ ກໍເພາະໂມຫະນີ້ແຫຼະ. ສ່ວນພະອະລະຫັນຕະຂີນາສົບ ຜູ້ທີ່ກິນການນີ້ ຊື່ວ່າເປັນຜູ້ກິນການນີ້ ເພາະເຫດແຫ່ງວ່າເພິ່ນຍັງລາຄະ ໂທສະ ໂມຫະນີ້ໃຫ້ໝົດໄປ ໃຫ້ສິ້ນໄປ ເພິ່ນຈຶ່ງຊື່ວ່າກິນການ ແລະ ເພິ່ນຈຶ່ງຊື່ວ່າເປັນຜູ້ທີ່ເຜົາສິ່ງທີ່ເຜົາສັດທັງຫຼາຍໃນສັງສາລະວັດ. ໃນທ້າຍທີ່ສຸດນີ້ ກໍຂໍອວຍໄຊໃຫ້ພອນແດ່ສັດທາສາທຸຊົນທັງຫຼາຍເນາະ ຜູ້ທີ່ໃຫ້ຕິດຕາມທາງເພຈຫົງແສງແຫ່ງທຳເນາະ ເນື່ອງໃນວາລະປີໃໝ່ ກໍຂໍໃຫ້ຈະເລີນໃນສິນ ງອກງາມໃນທຳ ໃຊ້ຊີວິດດ້ວຍຄວາມບໍ່ປະໝາດ ສົມຄວາມມຸ່ງມາດປາດຖະໜາກັນທຸກຄົນທຸກທ່ານເທີ້ນ. ສາທຸ.